ສະບາຍດີ ຖ່າຍຮູບກ່ອນຈັກໜ່ອຍ. ສະບາຍດີ ມື້ນີ້ມາພົບກັບພະຊຽວ ມີສິດປະເສີດເຊັ່ນເກົ່າເຊັ່ນເຄີຍເນາະ. ພະໂຊຊິພາມາເບິ່ງບັນຍາກາດ ມາເຄາະບໍ່? ກ່ອນເດີ ຖ່າຍເດີ ຖ່າຍນີ້ຈັກ 5 ນາທີ ຈະເອົາຂະໜົມມາຝາກເມືອໃຫ້ຈັກໜ່ອຍ. ມາດູ ມາຊົມ ມາຜູ້ດຽວ ໃສລູກສາວ? ຖ້າເອົາຂະໜົມກ່ອນ ຖ້າເອົາຂະໜົມກ່ອນຈັກໜ່ອຍ ຖ່າຍຮູບກ່ອນ 5 ນາທີ. ຝາກຕິດຕາມຊ່ອງຢູທູບຂອງພະຊຽວ ບຸນສິດປະເສີດເດີ FC ລາວໄທ ແຕ່ຕ່າງປະເທດເນາະ ໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະຊຽວ ບຸນສິດປະເສີດແດ່. ເອົາພາບບັນຍາກາດ ເອົາພາບບັນຍາກາດ ຕົ້ນໝາກຫຸ່ງມາໃຫ້ດູໃຫ້ຊົມ ໃຫ້ FC ລາວໄທ ແລະ ຕ່າງປະເທດເຂົ້າດູເຂົ້າຊົມເນາະ. ໃຫ້ FC ລາວໄທ ແລະ ຕ່າງປະເທດເຂົ້າດູເຂົ້າຊົມບັນຍາກາດ ບັນຍາກາດສວນໝາກລະກໍເນາະ ສວນໝາກລະກໍ ສວນໝາກລະກໍ ໃຫ້ດູໃຫ້ຊົມ. ໃຫ້ດູໃຫ້ຊົມ. ຝາກຕິດຕາມຊ່ອງຢູທູບຂອງພະຊຽວ ບຸນມີສິດປະເສີດເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ແດ່ ໃຫ້ໄດ້ຟານໄວໆເນາະ. ສ້າງຊ່ອງຢູທູບໃຫ້ໄດ້ຟານເນາະ ໃຫ້ໄດ້ຟານໄວໆ ໃຫ້ໄດ້ຟານໄວໆເນາະ. ບັນຍາກາດ ເອົາພາບບັນຍາກາດມາໃຫ້ດູໃຫ້ຊົມ ໃຫ້ FC ລາວໄທ ແລະ ຕ່າງປະເທດເຂົ້າດູເຂົ້າຊົມເນາະ. ຕົ້ນໝາກລະກໍປູກໃໝ່ ປູກໃໝ່ບໍ່ທັນໃຫຍ່ເນາະ. ຕົ້ນໝາກລະກໍປູກໃໝ່ທັນລະໃຫຍ່. ຝາກຕິດຕາມໃຫ້ແດ່ເດີ FC ລາວໄທ ແລະ ຕ່າງປະເທດ ໃຫ້ເຂົ້າດູເຂົ້າຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ເນາະ. ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ ກົດໄລກົດແຊ ກົດຕິດຕາມໃຫ້ເດີ. ບັນຍາກາດ ຕົ້ນໝາກລະກໍມາໃຫ້ດູໃຫ້ຊົມ ມາໃຫ້ດູໃຫ້ຊົມ. ພາບບັນຍາກາດ ຕົ້ນມະລະກໍປູກໃໝ່ເນາະ ມາໃຫ້ດູໃຫ້ຊົມ ມາໃຫ້ດູໃຫ້ຊົມ. ຄືຫ່ຽວກົກນີ້ ເປັນຈັ່ງໃດຄືຫ່ຽວ? ໝູຍັງບໍ່ຫ່ຽວ. ຝາກຕິດຕາມແດ່ເດີ ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດນີ້ເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ ແຊໄປເລື້ອຍໆເນາະ. ຝາກຕິດຕາມໃຫ້ແດ່ເດີ ຝາກຕິດຕາມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດນີ້ເດີ. ກົດໄລກົດແຊເນາະ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດແດ່ເດີ. ເປັນກຳລັງໃຈໃຫ້ພະສີໂຫ ບຸນມີສິດປະເສີດໃຫ້ແດ່ FC ລາວໄທ ແລະ ຕ່າງປະເທດ ໃຫ້ດູໃຫ້ຊົມຊ່ອງຢູທູບຂອງພະສີໂຫ ບຸນມີສິດປະເສີດໃຫ້ແດ່ເນາະ. ເປັນກຳລັງໃຈໃຫ້ເດີ ໃຫ້ໄດ້ຟານໄວໆເນາະ ໃຫ້ໄດ້ຟານໄວໆ. ເອົາບັນຍາກາດຕົ້ນມະລະກໍມາໃຫ້ດູໃຫ້ຊົມ ເວລາບ່າຍໂມງປາຍເນາະ ຂອງວັນພະຫັດ ວັນທີ 30 2026 ແລະ ເອົາບັນຍາກາດຕົ້ນໝາກລະກໍມາໃຫ້ດູໃຫ້ຊົມ ໃຫ້ FC ລາວໄທ ແລະ ຕ່າງປະເທດເຂົ້າດູເຂົ້າຊົມເນາະ ໃຫ້ FC ລາວໄທ ແລະ ຕ່າງປະເທດເຂົ້າດູເຂົ້າຊົມ. ກົດໄລກົດແຊເດີ ກົດຕິດຕາມໃຫ້ເນາະ ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດເດີ. ເປັນກຳລັງໃຈໃຫ້ພະສີໂຫ ບຸນມີ ສິດປະເສີດເນາະ. ຄລິບນີ້ກໍພະສຸຂໍລາໄປກ່ອນ ບາຍບາຍ.